ມື້ນີ້ບ່າວບ່າງມາຖາມອັນສາວລອຍແມ່ພໍ່ເຖົ້າເກິ່ງເນາະ ວ່າບຸນມີເປັນຈັ່ງໃດ ບຸນມີອາການໄຄແດ່ບໍ່ ເພິ່ນກໍວ່າອາການໄຄແດ່ແລ້ວ ເພິ່ນວ່ານະ ກະກິນເຂົ້າກິນນ້ຳແດ່ ເພິ່ນວ່າ ແບບວ່າກິນໜ້ອຍໜຶ່ງຫັ້ນແຫຼະເນາະ ຄຳສອງຄຳກໍຢ່າແລ້ວ ເພິ່ນວ່າ ໄຄກວ່າແຕ່ເກົ່າແລ້ວເນາະ ຊຸເພິ່ນກໍພາກັນນັ່ງພິງແດດ. ມື້ນີ້ບ່າວບ່າງມາກໍເຫັນແຕ່ສອງຄົນນີ້ແຫຼະ ຜົວເພິ່ນກໍບໍ່ຢູ່ເນາະ ຢູ່ແຕ່ບຸນເພັງ ບຸນມີກັບນາງລອຍ ກໍເລີຍຖາມໄຖ່ຊີວິດໃຫ້ເພິ່ນວ່າເປັນຈັ່ງໃດ ກິນເຂົ້າກິນນ້ຳເນາະ ສະບາຍດີຢູ່ບໍ່ນະ ເພິ່ນກໍວ່າໄປບ້ອງຕ່າງ ມື້ນີ້ຢາກໄດ້ຕ່າງຄຳວ່າຊັ້ນ ບຸນມີກໍວ່າຢາກໄດ້ສາຍສ້ອຍ ສາຍສ້ອຍອັນເກ້ຫັ້ນນະ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງເນາະ FC ເບິດທຸກຄົນເດີພີ່ນ້ອງ. ມື້ນີ້ບ່າວບ່າງຊິມາຖາມໄຖ່ເລື່ອງອາການຂອງນ້ອງບຸນມີເນາະ ນ້ອງຂອງນ້ອງບຸນເພັງ ເພິ່ນກໍພາກັນຢູ່ໃນທຸກຄົນ ແຕ່ບ່າວບ່າງກໍບໍ່ໄດ້ມີຫຍັງຕິດໄມ້ຕິດມືມາແລ້ວ ມື້ນີ້ກໍເນາະ ກໍມາຢ້ຽມມາຢາມເພິ່ນນະພໍ່ແມ່ພີ່ນ້ອງ. ພໍດີວ່າເຫັນຕອນກ່ອນນະເນາະ ອາຈານເພິ່ນວ່າບໍ່ກິນເຂົ້າບໍ່ກິນນ້ຳວ່າຊັ້ນ ເພາະວ່າເພິ່ນລົງທ້ອງແລ້ວ ບັດນີ້ຫຼັງຈາກລົງທ້ອງແລ້ວ ແລ້ວເພິ່ນບໍ່ຢາກກິນເຂົ້າບັດນີ້ເນາະ. ບ່າວບ່າງເຫັນແນວນັ້ນກໍເລີຍວ່າຢາກມາຖາມວ່າອາການເພິ່ນດີຂຶ້ນແລ້ວບໍ່ ຫຼືວ່າຈັ່ງໃດເນາະ. ກໍເຫັນເພິ່ນຢູ່ພຸ້ນເນາະ ທັງສາວລອຍເພິ່ນ ແລ້ວກະກັບລູກເນາະ ນາງບຸນເພັງເນາະ ພໍ່ແມ່ພີ່ນ້ອງ. ໄປ ເຮົາໄປຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງ. ຕັດພາບມາກໍມາເຫັນເພິ່ນຢູ່ສອງຄົນ ພໍ່ແມ່ພີ່ນ້ອງ ແຕ່ວ່າລົມແຮງໆ ຊຸເພິ່ນພາກັນນັ່ງເຮັດອີ່ສັງອັນນີ້ຫັ້ນ. ປາໂທ້ ເພິ່ນເລີຍຄືມາຈົບມາງາມແທ້ ນັ່ງເຮັດປະລ່ອຍຢູ່ພຸ້ນເຮີ ຈົບຜົມສອງຂ້າງ ເຮັດງາມແທ້ ເພິ່ນເລີຍເດ້ອັນນີ້ນະ. ໂອ້ຍ ສາວລອຍກັບລູກ ສະບາຍດີພີ່ນ້ອງ ສະບາຍດີ ສະບາຍດີ ສະບາຍດີບຸນເພັງ ສະບາຍດີລູກ. ເພິ່ນເລີຍຈຸກຜົມຫັ້ນນະ ງາມອີ່ຫຼີ. ໂທ້ ຈຸກຜົມອອກທັງສອງຂ້າງ ປານສາວອັນ ປານສາວເກົາຫຼີເອົາຊື່ເດ້ນີ້ ແມ່ນເປັນສາວເກົາຫຼີແມ່ນຈັກ. ສົງໄສເປັນສາວເກົາຫຼີແລ້ວ. ບຸນມີໄປທາງເລີແລ້ວສະ? ໂອ້ ນອນແລ້ວເນາະ. ເພິ່ນອັນນັ້ນລະບໍ່ ໄຄແນ່ລະບໍ່? ອັນບໍ່ກິນເຂົ້າບໍ່ກິນນ້ຳນະ ກິນແນ່ລະບໍ່? ກິນແລ້ວ ກິນແລ້ວ. ໂອ້ ກິນເທື່ອນ້ອຍ. ໂອ້ ເພິ່ນກະຍັງບໍ່ທັນໄດ້ຢາກເຂົ້າປານໃດເນາະ. ໄປກິນເທື່ອນ້ອຍ ພໍ່ແມ່ພີ່ນ້ອງເນາະ. ບຸນເພັງໄດ້ກິນຢູ່ບໍ່? ຈາໂດຍແລ້ວບໍ່? ຈາໂດຍ ຈາໂດຍເພນແລ້ວບໍ່? ຍັງ ນີ້ ບໍ່ທັນໄດ້ຈາໂດຍເພນຊ້ຳ. ເດັກນ້ອຍເນາະ ເຂົາກໍກິນຕະຫຼອດນັ້ນແຫຼະພີ່ນ້ອງເອີຍ. ເອົ້າ ຄືວ່າກີ້ໜຶ່ງນີ້ເຫັນສາມຄົນ. ເອົ້າ ເຈົ້າຢູ່ຈັກຄົນຊະ? ເພິ່ນເມືອແລ້ວ ເມືອແລ້ວ. ເອົ້າ ເມືອຕອນໃດວະ? ແວບມາວ່າໜຶ່ງມີເຫັນ ອ້າວ ເຫັນແຕ່ສອງຄົນ. ຊຸເພິ່ນພາກັນນັ່ງຕາກແດດຢູ່ ພໍ່ແມ່ພີ່ນ້ອງ ພິງແດດ ມັນໜາວ ມັນລົມເນາະ. ນີ້ ເປັນຫຍັງໄອແຫຼະນັ້ນ. ບຸນເພັງເດ້ຊະ ບໍ່ໄດ້ໄປທາງໃດບໍ່? ໄປແລ້ວ ໄປກິນບັກທັນ ໄປກິນບັກທັນ. ໂອ້ຍ ຢາກເດ້ເນາະ ຢາກບັກທັນເດ້. ຢູ່ໃສກອງບັກທັນນະ? ຢູ່ນັ້ນຫຼາຍເດີ ຫຼາຍເດີ. ໂອ້ ພໍ່ໄປໃສ? ເຮືອນປ້າ. ໂອ້ ເພິ່ນໄປເຮັດວຽກຢູ່ພຸ້ນ. ໂອ້ ພໍ່ເພິ່ນນະໄປເຮັດວຽກຢູ່ເຮືອນດອງພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ໄປຫາກະກຽມຢູ່ພຸ້ນ. ມື້ນີ້ກໍເລີຍມາຖາມໄຖ່ເດີ ພໍ່ແມ່ພີ່ນ້ອງເດີ. ເພິ່ນອັນ ອາການເພິ່ນກະໄຄໆແນ່ແລ້ວເນາະ ເນາະ. ບຸນເພັງກໍເວົ້າເປັນບໍ່? ເວົ້າຜູ້ໄທເປັນບໍ່? ເວົ້າເປັນຢູ່. ເວົ້າເປັນ ແຕ່ບໍ່ຢາກເວົ້າ. ແຕ່ດົນຂ້ອຍເວົ້າເປັນ ແຕ່ດົນເວົ້າເປັນບໍ່? ເຈົ້າມາແຕ່ວາງກະລາງນະ? ບໍ່ ມາແຕ່ເຫີນນີ້ ກໍເລີຍມາຖາມ ມາຖາມໄຖ່ຄວາມເປັນຢູ່ຂອງຫຼານນ້ອຍ ຢ້ານວ່າຫຼານນ້ອຍອັນມີສະບາຍອີກນະ. ໂດຍ. ພິ່ນກະໄຄໆແດ່ແລ້ວ ພໍ່ແມ່ພີ່ນ້ອງເນາະ. ໄຄແດ່ ມັນບໍ່ຢູ່ ມັນ ໂອ້ ຊົງແບບນີ້ ໂອ້ຍ ມັນບໍ່ຢູ່ ໂອ້ ມັນຢາກໄຫ້. ຄັນຢູ່ກາງເດີ່ນນີ້ແຮ່ງເຕັກເພິ່ນໄຫ້ເພິ່ນແອບເນາະ. ມັນແອບ ເຮັດຫຍັງຄືວ່າຖືກ. ອາການເດັກນ້ອຍ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍໄດ້. ເອົາມາເຮັດເປີດຈະມີຕັດນະ. ຕັດຜົມ. ໂອ້ ຕັດຜົມ ຕັດຜົມບຸນເພັງນີ້. ນີ້ຊ່າງຕັດຜົມເອງ. ໂອ້ ຜົມຫຼົ່ນ. ໂອ້ ຜົມຫຼົ່ນ. ນີ້ ບໍ່ແມ່ນມີສະບາຍແລ້ວບໍ່ຫັ້ນ? ໄປສັກລະເຮົາເດີ. ໄປຢູ່ບໍ່ສັກລະເຮົາ? ຫຶ? ສັກເມືອງຊົນບໍ່ໄດ້ບຸນເພັງ ໄປບໍ່? ແມ່ກັບລູກນີ້ເພິ່ນເລືອກງາມກວ່າກັນນີ້. ວ່າບຸນເພັງ ບຸນເພັງ ມີແພ້ບຸນເພັງແຫຼະງາມເນາະ ສາວລອຍເນາະ. ໂອ້ຍ ລູກງາມກວ່າແມ່ແລ້ວບັດນີ້. ເຊີໆ ມານັ່ງຂ້າງໆດູ ໃຜຊິງາມກວ່າກັນ? ບ່າວຊິຖ່າຍຮູບໄວ້ນີ້ ໃຫ້ FC ເບິ່ງດູນີ້ ຜູ້ໃດຊິງາມກວ່າກັນ. ນີ້ ອາຍແລ້ວບັດນີ້ ນີ້ເປັນສາວເກົາຫຼີແລ້ວ ອາຍເນາະ ເປັນສາວເກົາຫຼີແລ້ວເພິ່ນອາຍແລ້ວ. ພໍດີໝົດເລີຍ ຈະຕັດຜົມແມ່ເຈົ້າ. ເພິ່ນກໍເລີ່ມໃຫຍ່ເປັນສາວແລ້ວ ພໍ່ແມ່ພີ່ນ້ອງ. ຈັກໜ້ອຍປີໜ້ານີ້ກໍໃຫຍ່ກວ່າແມ່ເລີຍນີ້ ເນາະ ບຸນເພັງເນາະ. ແມ່ນບໍ່ລອຍ? ໃຫຍ່ກວ່າແມ່ເລີຍ ປີໜ້ານີ້ໄປຫາຂຸດກົບຂຸດຂຽດໄດ້ເລີຍເດ້ນີ້ຮະ. ບຸນເພັງຄົນດຸຊະອີກເນາະ. ໂອ້ ສາວລອຍໄດ້ກິນເຂົ້າແລ້ວບໍ່? ໂອ້ ກິນເຂົ້າກິນນ້ຳແລ້ວ ພໍ່ແມ່ພີ່ນ້ອງເອີຍ. ເຈາະຫູ ຫູເຈົ້ານີ້. ໂອ້ ໄປເຈາະຢູ່ໃສນີ້? ຕະຫຼາດ. ພໍ່ເຖົ້າເກິ່ງບໍ່ພາໄປ? ບໍ່. ໄປກັບໃຜຊະ? ໄປກັບອາດຳ. ຮະ? ໄປກັບອາດຳ. ໂອ້ ອາດຳນີ້. ໂອ້ ເຂົາເອົາເທົ່າໃດເດ້ເຈາະຫູນີ້? 60 ພັນ. ສອງຂ້າງ. ໂອ້ ສອງຂ້າງ 60 ພັນ ພໍ່ແມ່ພີ່ນ້ອງ. ເປັນຜູ້ຍິງຕ້ອງບ້ອງຫູ ຄັນມີບ້ອງຫູເດ້ຊະ ມັນໄມ່ງາມເນາະ. ຕ້ອງມີ ຕ້ອງບ້ອງຫູແລ້ວມັນຕ້ອງມີອັນນັ້ນໃດ໋ ສາວລອຍ ຕ້ອງມີຕ່າງໃດ໋ ຕ່າງຄຳໃດ໋ເນາະ. ຂ້ອຍຢາກໄດ້ຄືຈອນຄຳ ມັນແພງ. ອັນນີ້ນະ ໃສ່ເລີຍນີ້ເທົ່າໃດ? ອັນນີ້ 30. 30 ບໍ່ແມ່ນທອງຄຳ. ອໍ ເປັນຂອງເຈ້ເນາະ. ຂອງທຳມະດາ. ໂອ້ ຂອງທຳມະດາ ຢ່າໄປໃສ່ນະ ຂອງແທ້ນະ ຢ້ານເຂົາດຶງຫູ. ຈັ່ງໃດຜູ້ບ່າວເຫັນມັນດຶງຫູເຮັດເລີຍ ສາວລອຍ ບໍ່ຕ້ອງເກິ່ງຮ້ອງນຳຫຼັງແລ້ວ. ບໍ່ດອກ. ເອົາ ຂະໜາດອັນໃດນາງແດງຄືໃສ່ຊະ. ໃສ່ບໍ່ເພິ່ນນະ? ໃສ່ເດ້. ໂອ້ ເພິ່ນກໍມີຄຳບໍ່? ມີຄຳເດ້. ໂອ້ 4 ພັນ. ນີ້ພໍ່ແມ່ພີ່ນ້ອງ. ໂອ້ ສາວລອຍກໍໄດ້ໃສ່ແຕ່ຂອງເຈ້ ສາວລອຍວ່າ ບໍ່ໄດ້ໃສ່ຂອງຈິງຊ້ຳ. ເຂົາບໍ່ໄດ້ໃສ່ ເອື້ອຍຂ້ອຍໄດ້ໃສ່. ໂອ້ ອັນນັ້ນເອື້ອຍເພິ່ນ ພໍ່ແມ່ພີ່ນ້ອງ ເອື້ອຍເພິ່ນນະໄດ້ໃສ່ນາງແດງນະ. ຮະ? ໂອ້ ແມ່ຮັກເພິ່ນຝາກໃຫ້. ຫຼອດແດງ ຫຼອດແດງງາມໆເລີຍ. ໂອ້ ພີ່ນ້ອງ ຂອງເພິ່ນ. ແລ້ວເພິ່ນຊິບໍ່ອັນແບ່ງມາໃຫ້ນ້ອງນະບໍ່? ເຂົາເພິ່ນໄດ້ຫຼາຍອັນ. ບໍ່ໄດ້ແບ່ງ. ເພິ່ນໄດ້ຈັກອັນຊະ? ສາມອັນ ສີ່ອັນ. ໂອ້ ເພິ່ນກໍບໍ່ແບ່ງມາໃຫ້ນ້ອງນະເນາະ. ຂ້ອຍໃຫ້ລູກຂ້ອຍແລ້ວ. ໂອ້ ຢາກໃຫ້ບຸນມີໄດ້ໃສ່ແດ່ແມ່ນບໍ່? ໂອ້ ຊ້ຳບຸນມີນີ້ເດ້ ແທງຫູແລ້ວບໍ່? ຍັງ. ເພິ່ນຍັງບໍ່ທັນໄດ້ແທງຫູຊ້ຳ ພໍ່ແມ່ພີ່ນ້ອງ ຍັງບໍ່ທັນໄດ້ບ້ອງ. ຂອງທຳມະດາ. ບັດນັ້ນນາງແດງເພິ່ນກໍຢາກຈົ່ງໄວ້ໃຫ້ລູກອີກແລ້ວເນາະ. ສາວລອຍເພິ່ນວ່າຢາກໄດ້ຕ່າງ ພໍ່ແມ່ພີ່ນ້ອງ ຢາກໄດ້ຕ່າງໃສ່ງາມຄືໝູ່ເພິ່ນວ່າ. ເປັນຜູ້ຍິງຕ້ອງໃສ່ຕ່າງໃຫ້ງາມ ຄັນບໍ່ໃສ່ຕ່າງກໍບໍ່ງາມເພິ່ນວ່າ. ອັນນັ້ນເພິ່ນຈະໄດ້ຫຍັງຫັ້ນນະ? ຈະບໍ່ໄປເອົາໃຫ້? ໂອ້. ເດັກນ້ອຍກຳລັງກິນເຂົ້າອັນນີ້ຊະ. ກິນດິບເລີຍບໍ່ຫະ? ໂອ້ໂຍ ມັນຊິວ່າເຈັບທ້ອງບໍ່ບຸນແພງ? ຄືບໍ່ໃຫ້ພໍ່ປີ້ງໃຫ້ແຫຼະ? ໄປເຈ້ ໄປເຈ້ໄປ ຈີ່ກ່ອນ. ເຈາະຮູບໍ່ ບໍ່ ຂ້ອຍຢ້ານ. ມັນຊິເຈັບ ສະເຂົາແປະແປັບຊະໂລດລະວະ. ຂ້ອຍກໍເຈັບເລີຍມື້ວານ. ເຈັບຊະວະ? ດີນຍຸບເລີຍເນາະ. ຂ້ອຍຢ້ານ. ເຂົາບອກບໍ່ວ່າຕັ້ງໃຈເດີວະ? ໂດຍ. ໂອ້ ເຂົາບອກອີກ ແປັບຊະໂລດ ພໍ່ແມ່ພີ່ນ້ອງ. ຄົນເປັນຢ້ານ. ເພິ່ນນະກໍໄປນຳຄືກັນ. ໄປ. ໂອ້ ໂອ້ ຂ້ອຍເຮັດແປັບຊະໂລດເນາະ ດີນຍຸບແຫຼະ. ອັນນີ້ກໍບໍ່ເຄີຍບ້ອງຕາງ ບໍ່ເຄີຍບ້ອງຫູຈັກເທື່ອໃດພີ່ນ້ອງ. ຫາກໍມາໄດ້ຍິນປະສົບການສາວລອຍເວົ້າສູ່ຟັງນີ້ແຫຼະ ວ່າຈົນດີນແປັບເນາະ. ມັນດີດອອກແປັບ. ປັບໃໝ່ອີກ. ແລ້ວກໍແທງຂ້າງນີ້ອີກ. ພໍ່ເຖົ້າເກິ່ງບໍ່ຍ້ອງວ່າງາມບໍ່ຫະ? ເພິ່ນເຫັນແມ່ອັນເສື້ອຕ່າງ ແລ້ວເພິ່ນກໍຍ້ອງວ່າງາມເດ້ຫະເນາະ. ໂດຍ. ເພິ່ນກໍເລີຍວ່າໃສ່ຂອງເກ້ໄປກ່ອນວ່າຊັ້ນ. ມັນບໍ່ມີ ມັນບໍ່ມີ. ມີຕອນໜ້າຢາກໃສ່ຢູ່ ເນາະ ໃສ່ຄຳຍາມອອກໄປງານໄປນີ້ເນາະ ພໍໄດ້ໃສ່ຄຳ ໃສ່ອັນສີທອງໆແດ່ພໍ່ແມ່ພີ່ນ້ອງ. ສີທອງໆ. ຄັນເປັນຂອງເກ້ກໍເປັນສີທອງກໍຢ່າມັນເນາະ. ແນວນັ້ນກໍໄດ້ແຕ່ວ່າເນາະ. ຜູ້ຍິງໃສ່ງາມ ຜູ້ຊາຍເພິ່ນໃສ່ກໍຢ່າ ງາມກໍຢ່າ. ຜູ້ຊາຍບໍ່ຕ້ອງໃສ່ເນາະ. ຜູ້ຍິງຕ້ອງໃສ່ ຜູ້ຍິງຕ້ອງໃສ່. ໄປ. ໂອ້ ແນວນັ້ນເນາະ. ສາວລອຍຫັ້ນຢາກໄດ້ ພໍ່ແມ່ພີ່ນ້ອງ. ຄັນຊິຖ້າໃຫ້ພໍ່ເຖົ້າເກິ່ງຊື້ໃຫ້ກໍຈັກຊິເຫິງປານໃດເນາະ. ໂອ້ຍ. ຊິໄດ້ຢູ່ບໍ່ ຄັນໃຫ້ພໍ່ເຖົ້າເກິ່ງ? ບໍ່ໄດ້ບໍ່? ບໍ່ໄດ້. ເອົ້າ ມື້ນັ້ນຄືເຫັນເອົາເງິນໃຫ້ກັນຢູ່ຈ້ະ? ເງິນອັນນີ້ເດ້ ຊື້ເຂົ້າ ຊື້ເຂົ້າ ຊື້ນ້ຳ ຊ່ອຍດອງ. ຊ່ອຍດອງລູກ. ເພິ່ນໄປຮັບຈ້າງຕັດໄມ້ຫັ້ນລະຫວາ? ແມ່ນ. ເພິ່ນກໍພໍໄດ້ ໄດ້ພໍມາໃຫ້ໃຊ້ໃຫ້ຈ່າຍຢູ່ເນາະ. ແມ່ນ. ຂ້ອຍວ່າຄືຈອນຂັບແມ່ ຂ້ອຍຢາກໃຊ້ໄດ້ ເນາະ. ແຮ່ງມີຄືຈອນ. ອາໄສແຕ່ພໍ່ເດ້ບັດນີ້ເນາະ. ແມ່ນ. ມີພໍ່ກໍເຮີພໍ່ແລ້ວ ສາວລອຍເນາະ. ໂອ້ ພອນວິໄລເຫັນບໍ່? ຮະ? ມື້ເຊົ້າ ເມື່ອເຕີເມື່ອວານນີ້ເຈົ້າໄປ ພອນວິໄລບໍ່? ເຫັນບໍ່? ກໍເຫັນຢູ່ ແຕ່ນັ້ນຍັງຊິຖາມ ຄລິບໃໝ່ກໍຍັງຊິຖາມ ຄລິບນີ້ມາຖາມເຈົ້າກ່ອນ ຄລິບນີ້. ໂອ້ ສຸກແລ້ວບໍ່ ເພິ່ນຜູ້ປີ້ງຊີ້ນ? ເຈົ້າກິນນຳປະຢັດເຈັບທ້ອງເດີ ເຈົ້ານັ້ນເຈັບທ້ອງຄືນ້ອງໄດ້ຫັ້ນ. ສຸກແລ້ວບໍ່? ໃຫ້ແມ່ເບິ່ງແດ່ຕິ. ຕາເປຕີດຶກຕີດຶກ ຢາກໄດ້ພອດ. ອັນ ນ້ອຍໆ ຢາກໄດ້ພອດ. ອັນເພິ່ນນີ້ໄດ໋ ບຸນເພັງນີ້ໄດ໋ ຢາກໄດ້ຊ່ອຍໆແດ່ ໄປເມືອງວານນີ້ ຢາກໄດ້ຊ່ອຍ. ໂອ້ ຫາກບໍ່ໄດ້ຊ້ຳ ບໍ່ມີເງິນ ຊິໄດ້ໃຫ້. ໃສ ຢາກໄດ້ຫຍັງກໍເວົ້າສູ່ບ່າວຟັງແດ່ ບາງທີ FC ເພິ່ນເຫັນນີ້ເດ້. ປ້າ ບຸນເພັງຄືມາແຮນກະດູກໃຫຍ່ແທ້ພີ່ນ້ອງ ຊອຍໆ ຊອຍໆ ແບບຄອຍ ນີ້ໆ ຢາກໄດ້ບໍ່ແບບແມ່ນີ້? ບໍ່ຢາກໄດ້. ຢາກໄດ້. ອີລອຍຢາກໄດ້ແບບໃດຊະ? ແບບນັ້ນຫັ້ນເດ້ ມັນເປັນພະນ້ອຍໆ ເປັນພະ ສີດຳບໍ່? ສີດຳ. ແບບນັ້ນແຫຼະ. ເພິ່ນກໍຢາກແຂນຄືກັນ ພີ່ນ້ອງ ແຂນໃຫ້ງາມເນາະ. ຕ່າງເດ້ ບ້ອງບໍ່ຕ່າງນີ້? ຮະ ບໍ່ບ້ອງ. ພໍເວົ້າແລ້ວ ຄັນໄປເມືອງຂ້ອຍຊິປັ່ນໃຫ້ແຕັບ. ເນາະ ບຸນເພັງ ຍິງເຮົານີ້ໂລດເນາະ. ໃສ່ໂລດ ໃສ່ກະຈອນຫັ້ນນະ. ແມ່ເຈັບບໍ່ມື້ວານນີ້? ຮະ ອີລອຍເຫັນບໍ່? ເຫັນ. ແຕັບ ແຕັບຖືກ. ແອ້ມບໍ່ເນີ້ຍ? ມັນຢາກກິນຫຼິ້ນນ້ຳ ມັນຢາກເຂົ້າ. ເບິ່ງແດ່ຫັ້ນ ສອງສາມໂຕກໍຢືນເບິ່ງຢູ່ ບຸນເພັງ ມັນຊິຍາດເຈົ້າແຫຼະ. ເພິ່ນບໍ່ຢ້ານເຈັບທ້ອງເດີ. ເຈັບທ້ອງບໍ່ດີແລ້ວ ໄປສັກລະເຮົາເລີຍ. ໄປຢູ່ບໍ່ ສັກລະເຮົາບໍ່? ນີ້ ນີ້ ເຂົາສັກຢູ່ບ່ອນໃດ ສັກລະເຮົານະ? ນີ້ ເຈັບທ້ອງປ່ອງໄສ້ກໍມີແຕ່ໄປໂຮງໝໍພຸ້ນແຫຼະ ພໍ່ແມ່ພີ່ນ້ອງ. ຢາດີວົງດີຫວັດເປັນຫຍັງກໍມີຢູ່ບໍ່? ໂອ້ ມີຊື້ມາໄວ້ຢູ່ເນາະ. ເພິ່ນຊື້ມາໄວ້ຢູ່ ພໍ່ແມ່ພີ່ນ້ອງ. ບາງທີ FC ເພິ່ນໜ້າຈະສົນໃຈເນາະ ວ່າເພິ່ນມີຢາດີຫວັດປະຈຳບ້ານບໍ່ ປະມານນີ້ນະ. ຍັງຫຼາຍຢູ່ເຮືອນ. ຍັງຫຼາຍບໍ່? ໄອ. ໄອພ້ອມ. ໂອ້ ຢາດີຫວັດດີໄອກໍຍັງມີເນາະ. ນີ້ ເອົາໄວ້ບັດຍາມສຸກເສີນນີ້ແຫຼະພໍ່ແມ່ພີ່ນ້ອງ ບາງທີເຮົາເຈັບເປັນກາງຄ່ຳກາງຄືນກໍພໍໄດ້ກິນ ມັນກໍແບ່ງເບົາໄປອີກຈັກໜ້ອຍໜຶ່ງ. ແລ້ວຫູຫັ້ນ ໄອ້ນີ້ກະຈອນຫັ້ນ ເບິ່ງຫັ້ນ. ກະຈອນແປວ່າຫຍັງກະຈອນ? ນີ້ຫູນີ້ ເບິ່ງແດ່. ວ່າມັນບໍ່ງາມ ມັນເປັນບໍ່? ເພິ່ນຢາກໃຫ້ແມ່ງາມ. ອີນາງເດ້ ບໍ່ຢາກໃສ່ບໍ່? ແປັບເລີຍນະເນາະ. ເອົາ ຄັນພໍ່ລຸງແມ່ປ້າເຫັນເດ້ ເພິ່ນຢາກບ້ອງຕ່າງໃຫ້ເດ້ ຊິໃຫ້ເພິ່ນບ້ອງໃຫ້ຢູ່ບໍ່? ເປັນຫຍັງບໍ່ບ້ອງ? ນີ້ເດ້ ແບບແມ່ເຈົ້າກໍຍັງງາມ. ຮະ? ບໍ່ບ້ອງບໍ່? ມີແຕ່ຢາກໄດ້ສາຍຊອຍແມ່ນບໍ່? ຢາກໄດ້ຕົວນັ້ນ. ບຸນເພັງຢາກແຂນສາຍຊອຍເນາະ. ເຫັນຢູ່ຕະຫຼາດພຸ້ນ. ແຂນເອົາໄວ້ແບບນີ້. ເຫັນມັນຈັບເນາະ. ເພິ່ນຊິໄດ້ໂລດແມ່ນບໍ່? ໄດ້. ມັນບໍ່ພໍ. ເວົ້ານຳປ້າລຸງດູ. ປ້າລຸງ ຂ້ອຍຢາກໄດ້ສາຍຊອຍ. ເອົາ ເວົ້າດີໆນະແມ່. ຢາກໄດ້ສາຍຊອຍ ບາງທີເພິ່ນເຫັນເດ້ ບາງທີເພິ່ນວ່າ ໂອ້ຍ ເປັນຕາຊື້ໃຫ້ບຸນມີ ບຸນເພັງເດ້. ໂອ້ ເພິ່ນຢາກໄດ້ສາຍຊອຍ ເພິ່ນວ່າ. ມາພີ້ນະມາ. ຢາກໄດ້ສາຍຊອຍແບບໃດ? ສາຍຊອຍ ສາຍຊອຍສີເງິນ ສາຍຊອຍສີດຳ. ສີດຳກໍເອົາໝົດ. ເຂົາແຕ່ມີຜ້າ. ແມ່ນ. ອໍ ເປັນຜ້າເກດ. ເພິ່ນຢາກແຂນຜ້າເພິ່ນວ່າ. ແຂນມີຜ້ານຳບໍ່? ແມ່ນ. ເອົ້າ ໃຜໃຈດີກໍຊື້ໃຫ້ຫຼານນ້ອຍແດ່ເດີພີ່ນ້ອງ. ມື້ນີ້ກໍມາຖາມໄຖ່ເພິ່ນສ່ຳນີ້ກ່ອນເນາະ ກໍຄືອັນບຸນມີຫັ້ນອາການດີຂຶ້ນແລ້ວມື້ນີ້ຫັ້ນ ແຕ່ກໍຍັງເຫັນແຕ່ບຸນເພັງກັບແມ່ເນາະ ສອງຄົນ. ບຸນເພັງວ່າຢາກໄດ້ອັນສາຍຊອຍເນາະ ໃຜໃຈດີກໍຊື້ໃຫ້ເພິ່ນແດ່ເນາະ. ວິດີໂອໜ້າພໍ້ກັນໃໝ່ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີສາວລອຍ.